ນີ້ທຸກຄົນ ໄດ້ແລ້ວເດີ ຫວາຍເດີ. ນີ້ສຸກກໍເດີນທາງຕໍ່ເດີທຸກຄົນ ເບິ່ງທາງ ເບິ່ງທຳມະຊາດທຸກຄົນ ມ່ວນອີ່ຫຼີທຸກຄົນ ຢູ່ນີ້. ນີ້ກະຊິກັບບ້ານແລ້ວທຸກຄົນ ຍັງບໍ່ເຈີງົວເລີຍທຸກຄົນ. ຕອນນີ້ກະເມື່ອຍ ເຂົ້າກະບໍ່ໄດ້ຖືມາ ກະເລີຍກະຢາກເຂົ້າ ເຊົ້ານີ້ເນາະ ເຂົ້າກະບໍ່ໄດ້ຖື ຫິວເຂົ້າແຮງ ແຕ່ວ່າຕອນນີ້ບໍ່ໄດ້ເຈີງົວຊ້ຳ. ໄປກະເບິດແລ້ວບ່ອນທີ່ຂ້ອຍເຄີຍປັກງົວເນາະ. ຕອນນີ້ກະເມື່ອຍກະເມື່ອຍເນາະ ແຖມບໍ່ມີເຂົ້າກິນເນາະ ກະເລີຍເມືອເນາະ. ຕອນນີ້ສຸກກະເມືອ. ແລ້ວເດີ ຕອນນີ້ກະຮອດບ້ານ ອັນນີ້ກະລາວເຮັດຕູບເດີທຸກຄົນ. ເມື່ອຍບໍ່? ເມື່ອຍ. ເມື່ອຍກະສູ້ອະເນາະ. ແມ່ນ ສູ້ໆ ຫາງົວບໍ່ໄດ້ເຈີແລ້ວ ເມື່ອຍຮອດ ເນາະ ວ່າຊິເມືອ ຫຼືວ່າຊິໄປຕໍ່ ເພາະວ່າຫາງົວກະຍັງບໍ່ເຈີທຸກຄົນ. ຕອນນີ້ສາວສຸກກະເມື່ອຍ ກະເລີຍວ່າມາຖາມອ້າຍຂ້ອຍເນາະ ຊິເມືອ ຫຼືວ່າເຮົາຊິໄປຕໍ່? ກະເມື່ອຍແລ້ວເນາະ. ແມ່ນ. ດຽວນີ້ເຂົ້າກິນກະບໍ່ມີແລ້ວ ເຮົາກະຄືວ່າແຫຼະ ຊິເມືອ ຄັນວ່າບໍ່ໄດ້ເຈີແທ້ກະເບິ່ງມື້ອື່ນອີກ. ມື້ນີ້ກະຄືຊິໝົດເວລາແລ້ວເນາະ. ແມ່ນ. ໄປກະເບິດມື້ແລ້ວ ຍັງບໍ່ໄດ້ເຫັນງົວ. ໄປສອງຄົນກັບນ້ອງ ແຕ່ວ່າຖ້າເຮົາມີເຂົ້າກິນໄຄແນ່ ອັນນີ້ມີແຕ່ນ້ຳ ດື່ມແຕ່ນ້ຳ. ເບິ່ງທຸກຄົນ ທຳມະຊາດຢູ່ນີ້ ໂອ້ ໂຄດງາມເລີຍທຸກຄົນ. ດີເນາະ ເຮັດໄຮ່ຢູ່ນີ້ແຫຼະ ແຕ່ວ່າຕອນນີ້ເພິ່ນກະໄດ້ເມືອຢາມບ້ານ ກິນຫຍ້າ ຮີດຄອງຕາມປະເພນີ ຈົບປີດຽວເລີຍພີ່ນ້ອງ. ຕອນນີ້ກະຮອດໄຮ່ແລ້ວທຸກຄົນ ແຕ່ກະບໍ່ເຫັນງົວເລີຍ. ສຸກກະເດີນທາງຊິກັບບ້ານແລ້ວ ແຕ່ດິນເຢາະ ດິນເຢາະເດ້ທຸກຄົນ. ເບິ່ງນະ ທຳມະຊາດຢູ່ນີ້ງາມ ງາມທຸກຄົນ. ໂອ້ ໄປມື້ນີ້ໝົດມື້ເລີຍ ແຕ່ຍັງບໍ່ເຈີງົວເລີຍ. ຕອນນີ້ກະສາວສຸກກະເດີນທາງຊິກັບບ້ານແລ້ວທຸກຄົນ. ເຮີ້ຍ ເພາະວ່າຖ້າສຸກໝອກແກງຍາວ ໂອ້ຍ ໂດຍຕະເວັນເດີງ ງວຍບໍ່ເດີ ຊື່ປຸງ ຊື່ເບິດປຸງ ລະເສື້ອກະໄດ້ລະນະ ໂອ້ຍ ເນາະ ຕະມາກະເຈີຕະມາຍ ວິລເຮຈັງຍາ ວິລເຮປະຈາປະຈາເດີຍາ ວິລເຮເດີ. ມາເອົາໄມ້ ເອົາໄມ້ບົງເດີທຸກຄົນ ໜໍ່ໄມ້ບົງພີ່ນ້ອງ ນີ້ ໜໍ່ໄມ້ ໂອ້ ຫຼາຍເນາະ. ນີ້ກະໜໍ່ໄມ້ນະ ແມ່ນ ນີ້ທຸກຄົນ ດຽວສຸກກະຊິເອົາຄືກັນເດີ ນີ້ທຸກຄົນ ໂອ້ ງາມອີ່ຫຼີເດ້. ແມ່ນ ໃສ່ອີກ ຫຼາຍຢູ່ ຍັງຫາ ທຸກຄົນ ຕອນນີ້ກະໜໍ່ໄມ້ໄລ່ທຸກຄົນ ງາມ ງາມ ສອງອ້າຍນ້ອງເຫັນໜໍ່ໄມ້ຫຼາຍ ກະເອົາເລີຍທຸກຄົນ ໜໍ່ໄມ້ໄລ່ທຸກຄົນ ງາມເດ້ ກິນກະແຊບ ແຊບ. ນີ້ທຸກຄົນ ເອົາໜໍ່ໄມ້ໄລ່ເນາະ ງາມ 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 ເປັນຕາສະຫວັດເນາະ. ແລ້ວ ແຕ່ຕອນນີ້ກະບໍ່ມີຄົນຊິມາເອົາທຸກຄົນ ເພາະວ່າຢູ່ພູນີ້ມັນຫຼາຍ ໜໍ່ໄມ້ຫຼາຍ. ຕອນນີ້ກະຊິຮອດໂຕບສຸດທ້າຍແລ້ວທຸກຄົນ ຕອນນີ້ກະສຸກກະຮອດແລ້ວ ສຸກກະເມື່ອຍ ເອົາແຕ່ເຂົ້າ ກະເລີຍກະຊິເມືອໄວທຸກຄົນ. ຕອນນີ້ກະປະມານ 2 ໂມງ 3 ໂມງເລີຍທຸກຄົນ ເມື່ອຍຫຼາຍທຸກຄົນ. ຕອນນີ້ເຮົາກະມາພັກຜ່ອນຢູ່ າໄສຢູ່ຊົນນະບົດ ແຂວງສະຫວັນນະເຂດເນາະ ເມືອງນອງເຮົາ ພີ່ນ້ອງ. ອັນນີ້ກໍຊົນເຜົ່າມັງກອງເດີ ອາໄສແບບຕາມພູຜາປ່າໄມ້ ຕາມທຳມະຊາດເນາະ ເຮັດໄຮ່ເຮັດສວນ ແລ້ວກະລ້ຽງສັດ. ເຮົາສຸກກໍໄດ້ກັບບ້ານແລ້ວເນາະ ແຕ່ຍັງບໍ່ໄດ້ຮອດເດ້ພີ່ນ້ອງເດ້. ຈາກສາວສຸກໄປຫາງົວຍັງບໍ່ເຈີ ຕອນນີ້ສາວສຸກກະພັກຜ່ອນມາກິນເຂົ້າກັບອ້າຍລະ ນີ້ອາຫານແຊບໆ ກິນເຂົ້ານຳກັນເດີທຸກຄົນ. ເຂົ້າ ໜໍ່ໄມ້ກັບນ້ອງກັບອ້າຍກັບອ້າວເນາະ. ນັ່ງກັນເລີຍອ້າຍ ມາທຸກຄົນ ມາກິນເຂົ້ານຳກັນເນາະ. ກະອີ່ມແລ້ວທຸກຄົນ ຍັງອ້າຍສອງຄົນກິນຫຼາຍທຸກຄົນ. ຕອນນີ້ອາຫານກະເບິດແລ້ວນີ້ ໂອ້ ແຊບເລີຍທຸກຄົນ ອາຫານ ເຂົ້າກະຊິເບິດແລ້ວ ແຕ່ຍັງກະບໍ່ອີ່ມ. ໂອ້ ຫິວເຂົ້າເນາະ. ນີ້ກະຊິກັບບ້ານແລ້ວ ຫຼັງຈາກກິນເຂົ້າກິນນ້ຳແລ້ວກະຊິມາກັບບ້ານແລ້ວ ມາກັບບ້ານນຳກັນເດີທຸກຄົນ. ຫຼັງຈາກໄປຫາງົວກະຍັງບໍ່ເຈີ ຕອນນີ້ກະຊິກັບບ້ານແລ້ວ ໄປ. ສະບາຍດີທຸກຄົນ ຕອນນີ້ຂ້ອຍກະ ອ້າວ ທຸກຄົນ ຕອນນີ້ຂ້ອຍກະເມືອແລ້ວກັບນ້ອງສຸກເນາະ ແຕ່ວ່າໄດ້ເຈີອ້າຍ ເມືອຕັດຫວາຍໄຟພາດເນາະ ເພາະວ່າມື້ວັນສຸກກະບ້ານເຮົາຊິກິນງະພີ່ນ້ອງ. ມື້ນີ້ກະອ້າຍກະເມືອຕັດຫວາຍພາດຢູ່ພູເນາະ. ເຈີຊາວບ້ານໄປຕັດຫວາຍພາດທຸກຄົນ ເພາະວ່າຢູ່ບ້ານສຸກກະຊິກິນງະແລ້ວຍາມນີ້. ສຸກກະຊິກັບບ້ານແລ້ວ ແຕ່ໄດ້ຍິນສຽງງົວ ກະເລີຍມາເບິ່ງກ່ອນ ຫຼືວ່າງົວສຸກ ຫຼືບໍ່ແມ່ນງົວສຸກ ສຸກກະບໍ່ຮູ້ຄືກັນທຸກຄົນ. ຕອນນີ້ສຸກກະໄປ ຕອນນີ້ສຸກກະຊິມາເບິ່ງງົວສຸກ ຫຼື ໂອ້ຍ ຍັງບໍ່ເຈີງົວເລີຍ. ສຸກກະຊິກັບບ້ານແລ້ວ ຕອນເຫັນຢູ່ແຄມທາງກະເຫັນງົວ ຕອນນີ້ກະບໍ່ເຫັນງົວ ຈັກງົວຢູ່ໃສທຸກຄົນ ແຕ່ກະໄປເບິ່ງນຳກັນເດີທຸກຄົນ. ສາວສຸກກະເຈີງົວແລ້ວເດີ ເກັບ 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 ເຂົ້າ ເກັບ ເກັບ ເກັບ. ໂອ້ ງົວສຸກອີ່ຫຼີທຸກຄົນ ຕອນນີ້ກະເຈີງົວສຸກ. ໂອ້ ດີໃຈຫຼາຍທຸກຄົນ ໄປ ໂອ້ ຄິດບໍ່ຝັນເລີຍທຸກຄົນ ຄິດວ່າບໍ່ເຈີອີກງົວ ເພາະສຸກກະຊິກຽບຊິກັບບ້ານແລ້ວ ແຕ່ກະເຫັນຄຸ້ນໆ ຢູ່ໄຮ່ ໄດ້ຍິນສຽງງົວ ໂອ້ຍ ດີໃຈຫຼາຍ ເປັນຈຸຢູ່ບ້ານຄຸນຊີເລີຍທຸກຄົນ. ໂອ້ ໂຄດມ່ວນເລີຍທຸກຄົນ ວ້າຍ ຄິດບໍ່ຝັນເລີຍວ່າຊິເຈີງົວສຸກ ຕອນນີ້ສຸກກະເຈີແລ້ວ. ໂອ້ຍ ດີໃຈຫຼາຍ ເຈີງົວແລ້ວເດີທຸກຄົນ. ສາວສຸກກະດີໃຈ ດີໃຈຫຼາຍທຸກຄົນ ເພາະວ່າສາວສຸກກະໄປແຕ່ຕອນເຊົ້າໆ ຈົນຮອດຕອນແລງເລີຍ ກະຍັງບໍ່ເຈີ. ຕອນນີ້ສາວສຸກກະເຈີແລ້ວ ໂອ້ ຄິດບໍ່ຝັນເລີຍທຸກຄົນ ຄິດວ່າຊິບໍ່ເຈີອີກ. ໂອ້ຍ ດີໃຈຄັກ ສາວສຸກກະເຈີງົວແລ້ວເດີທຸກຄົນ. ຕອນນີ້ສາວສຸກກະຊິມາປ່ອຍງົວເດີ ກັບຄອບເດີທຸກຄົນ ຈົບເດີທຸກຄົນ ຍັງບໍ່ຄົບເລີຍ ງົວຄົບເດີທຸກຄົນ ງົວສາວສຸກ. ຕອນນີ້ກະປະມານເຈັດໂຕທຸກຄົນ ຍັງບໍ່ຄົບ ຍັງເຫຼືອຫົກໂຕທຸກຄົນ. ສາວສຸກກະຍັງບໍ່ເຈີກັນເລີຍວ່າ ແຕ່ເຊົ້າກະບໍ່ໄດ້ເຫັນເລີຍ. ຕອນນີ້ກະກຽບຊິຕອນແລງແລ້ວທຸກຄົນ ກຽບຊິບໍ່ເຈີງົວ. ຕອນນີ້ສາວສຸກກະເຈີງົວແລ້ວ ສຸກກະດີໃຈ ດີໃຈທຸກຄົນ. ໂອ້ ດີໃຈຄັກ. ຊ້າງ ນີ້ກະຮອດຄອບງົວແລ້ວເດີທຸກຄົນ. ຄອກງົວແລ້ວເດີທຸກຄົນ ນີ້. ໂອ້ຍ ຢາກກິນເຄືອວ່າ. ນີ້ ຫຼັງຈາກສາວສຸກໄປຫາງົວແລ້ວ ສາວສຸກກໍເຈີງົວແລ້ວ ຕອນນີ້ສາວສຸກກໍຊິເມືອແລ້ວທຸກຄົນ. ສຸກກໍຊິປິດຄລິບສ່ຳນີ້ກ່ອນເດີ. ຄລິບໜ້າພໍ້ກັນໃໝ່. ຝາກກົດໄລກົດແຊ ຝາກຕິດຕາມແດ່ເດີ ເປັນກຳລັງໃຈໃຫ້ສຸກແດ່ທຸກຄົນ. ຂອບໃຈ ສະບາຍດີ ບາຍບາຍ.